ສຸກສະບາຍດີພໍ່ແມ່ພີ່ນ້ອງ ແລະ FC ທຸກໆຄົນເນາະ. ມື້ນີ້ສາວລາວນັ້ນຍັງຈູບນ້ຳເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ. ໄປດຳນາຕອນເຊົ້າພີ່ນ້ອງ. ມື້ນີ້ເປັນມື້ທີສອງຂອງເຮົາ. ໃຜຊິມາດຳຊ່ອຍກໍມາເດີພີ່ນ້ອງເອີຍ. ຖ້າຄອມເມັນໃດຍັງບໍ່ໄດ້ຕອບ ຂໍໂທດຂໍອະໄພຫຼາຍໆເດີ ເພາະວ່າສາວລາວຍັງຍາກວຽກ ຍັງຍາກກັບການດຳໄຮ່ດຳນາ ຍັງບໍ່ໄດ້ມີເວລາຕອບເທື່ອ. ຫຼາຍໆເມັ້ນແລ້ວ ສາວລາວເຂົ້າໄປຕອບບໍ່ໄຫວພີ່ນ້ອງເອີຍ. ໃຫ້ສາວລາວແລ້ວນາທົ່ງນີ້ກ່ອນເດີພີ່ນ້ອງເດີ ຈັ່ງຊິເຄຍຕອບໃຫ້. ຍັງຈູບນ້ຳເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ຝົນກໍມືດຄຶ້ມຊື່ໆພຸ້ນ ທ້ອງຟ້າມືດຄຶ້ມຊື່ໆ ແຕ່ກໍບໍ່ຕົກເທື່ອ. ຍາກນຳຟ້ານຳຝົນເນາະພີ່ນ້ອງ ເປັນຊາວໄຮ່ຊາວນາເຮົາກະ. ຕອນນີ້ສາວລາວກຳລັງຊິລົງໄປດຳນາພີ່ນ້ອງ ມາເປັນກຳລັງແຮງໃຈ ກຳລັງໃຈແຮງໃຈຊ່ອຍກັນ ແຮງກາຍກໍໄດ້ເດີພີ່ນ້ອງ ມາດຳນາຊ່ອຍ. ຕອນນີ້ບ່າວໄວກຳລັງຄາດຢູ່ພີ່ນ້ອງ ຄາດນາຢູ່. ທົ່ງຜູ້ເຂົາເຈົ້າແລ້ວກໍແລ້ວແລ້ວໄດ໋ພີ່ນ້ອງ ຜູ້ແລ້ວກໍແລ້ວແລ້ວ. ຖ້າສາວລາວບໍ່ສູບນ້ຳ ບໍ່ສູບນ້ຳຂຶ້ນມາ ສາວລາວກໍຊິແຫ້ງກະແດ້ງຢູ່ທົ່ງນີ້ແຫຼະ ຢູ່ຄົນດຽວ. ຜູ້ອື່ນເຂົາເຈົ້າກໍສູບນ້ຳຂຶ້ນມາ. ບັນຍາກາດກໍຫຼາຍຄູ່ຫຼາຍຄົນ ແລ້ວກໍດຳແຫຼະພີ່ນ້ອງ. ໂອ້ ຫຼາຍຄົນກໍດຳແລ້ວ ຢູ່ທົ່ງນັ້ນກະ ພຸ້ນ ມີຄົນດຳຢູ່ ແຕ່ເຂົາເຈົ້າກໍ ບາງຄົນກໍບໍ່ມີນ້ຳ ຄືສາວລາວນີ້ແຫຼະ. ແຕ່ສາວລາວນະຍັງໂຊກດີແດ່ໜ້ອຍໜຶ່ງ ໃກ້ຫ້ວຍແດ່. ຖ້າບໍ່ໃກ້ຫ້ວຍນີ້ ໂອ້ຍ ແລ້ວຊາດພີ່ນ້ອງເອີຍ ຊິໄດ້ແຫ້ງໂຄກຕາມໂຄກທົ່ງນານີ້ແຫຼະ ຊິໄດ້ແຫ້ງຢູ່ໃນນີ້ລະ. ໄປພີ່ນ້ອງ ດຳນາຊ່ອຍກັນເດີ. ຜູ້ມີຜູ້ໄປກ່ອນເລີຍພີ່ນ້ອງເອີຍ ມີຜູ້ໄປດຳນາແລ້ວ. ລໍບ່າວໄວໄຖນາພີ່ນ້ອງເອີຍ ຄາດນາແໝ ເວົ້າ ສາວລາວກໍເວົ້າຜິດເວົ້າຖືກຢູ່ແໝ. ການເຮັດໄຮ່ໃສ່ນາເນາະພີ່ນ້ອງ ຄັນບໍ່ເຮັດກໍບໍ່ໄດ້ກິນເນາະພີ່ນ້ອງ. ຊາວໄຮ່ຊາວນາຕ້ອງດີ້ນລົນ ຫຼັງສູ່ຟ້າໜ້າສູ່ດິນພີ່ນ້ອງເອີຍ. ຕ້ອງເຮັດນາໃຫ້ທ່ວງໃຫ້ທັນກັບຟ້າກັບຝົນ. ຖ້າບໍ່ທ່ວງບໍ່ທັນກັບຟ້າກັບຝົນ ກໍເຂົ້າກໍຊິບໍ່ງາມພີ່ນ້ອງ. ເອົ້າ ຮະ ໂອ້ຍ ໝວກຂ້ອຍຊິຕົກ ເອົາມາ. ໂອ້ຍ ມົດແດງ ມົດແດງຊິກັດແມ່ບໍ? ໂອ້ ຂອບໃຈ ຂອບໃຈ. ພີ່ນ້ອງເອີຍ ເພິ່ນຊິໄປດຳ ຊິໄປດຳໃກ້ນ້ຳຫຼາຍລູກ ມັນຊິຖອນ. ໃຫ້ເອົານ້ຳອອກກ່ອນ ຜູ້ໄປດຳນຳສາວອອງ ຜູ້ໄປ. ອອກນີ້ແມ່ ອອກນີ້ແມ່. ຄາດໄຮ່ຄາດນາພີ່ນ້ອງເອີຍ ມືດອຶມຄຶມຢູ່ເດ້ພີ່ນ້ອງ. ຫາກບໍ່ຮູ້ວ່າຊິຕົກຫຼືບໍ່ ຕົກລິນມາສອງມື້ ແຕ່ນ້ຳນາສາວລາວກໍຄືດັ່ງທີ່ເຫັນນັ້ນແຫຼະພີ່ນ້ອງເອີຍ ຮອດບໍ່ມີຮອດນ້ຳ ເພາະວ່າດິນກືນກິນເບິດ ເພາະວ່າຝົນບໍ່ໄດ້ຕົກມາເປັນເດືອນແລ້ວເນາະ. ຝົນຕົກລົງມາ ນ້ຳໃນນາກໍ ດິນໃນນາກໍກືນກິນເບິດ ກໍເລີຍບໍ່ມີນ້ຳຫົງ ກໍເລີຍໄດ້ໃຊ້ວິທີສູບນ້ຳຂຶ້ນມາແຕ່ຫ້ວຍ. ມາໃສ່ໜອງ ແລ້ວກໍຕໍ່ມາໄຮ່ນາເນາະ. ບັນຍາກາດກໍອຶມຄຶມແບບນີ້ແຫຼະພີ່ນ້ອງເອີຍ. ອ້າວ ໝີພູເຈົ້າຄືດຳປິ່ນໄປຄົນລະຫົວຄົນລະຫາງເລີຍກັບແມ່ເຈົ້າ. ສາວລາວກໍຊິລົງດຳນາກ່ອນພີ່ນ້ອງ. ກ່ອນອື່ນ ກ່ອນຊິດຳນາ ເຮົາຕ້ອງມາເອົາມັດກ້າກ່ອນພີ່ນ້ອງ. ອ້າວ ໝີພູເຈົ້າຄືເກັ່ງແທ້. ສະບາຍດີພໍ່ແມ່ພີ່ນ້ອງແດ່. ສະບາຍດີ. ອ້າວ ບໍ່ມີມື. ເອົາ ໄປ ໄປ ໄປ. ສາວນ້ອຍເປັນຜູ້ຂົນກ້າພີ່ນ້ອງເອີຍ. ແພນດ້າ ແພນດ້າລ້ຽງຄວາຍພີ່ນ້ອງເອີຍ ແພນດ້າບໍ່ໄດ້ເຂົ້າມາດຳນຳ. ເອົາແຊ່ໄວ້ຫັ້ນລະ ມາເອົາໃໝ່ປະ. ນີ້ຄືຜູ້ຂົນກ້າໃຫ້ສາວລາວດຳພີ່ນ້ອງເອີຍ. ເຈົ້າຍວກ ຍວກກ່ອນກໍໄດ້ລູກ. ໄຫວບໍ່? ໂອ້ ໄຫວຢູ່ແລ້ວ. ຂົນກ້າກັບນ້ອງພູພີ່ນ້ອງເອີຍ. ວ່າຝົນຊິຕົກກໍຍັງບໍ່ໄດ້ຕົກເທື່ອ. ວ່າພາຍຸມາແຕ່ຫວຽດນາມ ຟັງເບິ່ງພີ່ນ້ອງ ເທື່ອເປັນຂ່າວດີຂອງຊາວລາວ. ກົມອຸຕຸນິຍົມເພິ່ນວ່າ ພາຍຸຊິມາຈາກຫວຽດນາມ ຊື່ພາຍຸມູນ ກໍຄືວ່າແບບນີ້ແຫຼະພີ່ນ້ອງ ຄັນຊາວລາວຈຳບໍ່ຜິດເດີ. ຊື່ພາຍຸມູນ ຊື່ພາຍຸກະ ນີ້ຄືກັນ ຄັນນາແລ້ວແລ້ວ ສາວລາວກໍຊິລົງມືປັກດຳກ່ອນພີ່ນ້ອງ. ດຳນາເດີພີ່ນ້ອງ. ສາວລາວຊິມາສອນດຳນາ. ມາເບິ່ງພີ່ນ້ອງ ວິທີດຳນາຄືເຮົາຕ້ອງໄຈ້ ເຂົາຮ້ອງວ່າໄຈ້ບໍ່? ບ້ານເຮົາຮ້ອງວ່າໄຈ້ຫັ້ນແຫຼະເນາະ. ໄຈ້ກ້າອອກມາພີ່ນ້ອງ ແລ້ວກໍຄ່ອຍເອົາແບບນີ້ພີ່ນ້ອງ. ໄຈ້ອອກມາທີລະສອງສາມຕົ້ນເດີພີ່ນ້ອງເດີ. ຄັນໄຈ້ອອກໄວກໍດຳໄວ ຄັນໄຈ້ອອກຊ້າກໍດຳຊ້າພີ່ນ້ອງເອີຍ. ຢູ່ນຳການໄຈ້ກ້າ. ຄັນຈະໄຈ້ໄວດຳຊ້າ ແປວ່າບໍ່ມີຜົນ. ໄຈ້ໄວຊື່ໆ ດຳຊ້າ. ໄຈ້ໄວຊື່ໆ ຊິໄຈ້ອອກມາແນວໃດ ຄັນດຳບໍ່ອອກ ມັນກໍໄຈ້ອອກມາກໍຄືເກົ່າ. ໄຈ້ບໍ່ຈັບເພິ່ນເນາະ. ດຳນານຳກັນເດີພີ່ນ້ອງ. ດຽວຊິໄປສອນອີກລອບ ດຳຮອດກ່ອນ. ໄຈ້ອອກມາທີລະສອງສາມຕົ້ນ ແລ້ວກໍປັກດຳລົງໄປ. ໂອ້ຍ ຕາສາວລາວຄືຢາກແຂງ. ວິທີໄຈ້ກ້າອັນນີ້ພີ່ນ້ອງ ໂອ້ຍ ລ້າງກ່ອນ ຢ້ານພີ່ນ້ອງບໍ່ເຫັນ. ໄຈ້ອອກມາທີລະສອງສາມຕົ້ນ. ອັນນີ້ຕົ້ນຫຍ້າເດີພີ່ນ້ອງ ຫັກຄໍມັນຖິ້ມ. ໄຈ້ອອກມາ ໄຈ້ອອກມາ ຈັບອອກມາ ໄຈ້ອອກມາ ແບ່ງກ້າອອກມາແບບນີ້ພີ່ນ້ອງ. ພີ່ນ້ອງຈື່ຢູ່ບໍ່ເນາະ? ໃຜດຳນາບໍ່ເປັນລະ ສາວລາວຊິສອນເດີພີ່ນ້ອງ. ມາດຳນານຳກັນເດີ. ໄຈ້ອອກ ແລ້ວກໍດຳພີ່ນ້ອງ ໃຈອອກໄວກໍດຳໄວ ໃຈອອກຊ້າກໍດຳຊ້າ. ນ້ອງພູເດ້ ພູໃຈໄວຫຼືໃຈຊ້າ? ວ້າຍ ມັນຫົກ ພໍໄດ້ແຮ່ງກໍໄປປຸກ ແວ່ນຕາຊິໄດ້ເຂົ້າຫຼາຍແທ້ນະ. ບໍ່ມີ ໄປເບິ່ງນ້ອງພູດູ ພາພີ່ນ້ອງໄປເບິ່ງນ້ອງພູດູ ອີຫຍັງຫົ່ມແຮງກໍໄປປຸ້ມໃສ່ນີ້. ດຳຖີ່ແທ້. ຫຍັບອອກອີກ ເງິນບໍ່ມີ ຫຍັບອອກອີກ ຖີ່ໂພດ. ນອນລົງໄປແຕກກໍທັນທີເລີຍ ນ້ອງພູດຳ. ແນມມາດູຫາ. ເບິ່ງບ່າວໄວບັດນີ້ ບ່າວໄວສອນພີ່ນ້ອງດຳນາອີກຢູ່. ສະບາຍດີ ສະບາຍດີພີ່ນ້ອງ ມາດຳນານຳກັນເດີພີ່ນ້ອງ. ບ່າວໄວໃຈໄວຫຼືໃຈຊ້າ? ຊິຊົມຊື່ແຫຼະພີ່ນ້ອງ. ເຈົ້າຄືຖົມຫົວມື ຄືຈະວ່າເປັນຂີ້ຕົມຍັງຖົມຫົວມືບໍ່ຖອຍຢູ່. ອ້າວ ມັນເປັນຫຍັງ? ຖືກລົດບ່າວໄວຢຽບບໍ່? ແລ້ວມັນບໍ່ຫຼົບ. ມາເບິ່ງສາວລາວສອນດຳນາອີກບໍ່ພີ່ນ້ອງ? ມາ ມາ ຊິດຳ ໃຜດຳນາບໍ່ເປັນ ສາວລາວຊິສອນໃຫ້. ໃຈກ້າອອກມາພີ່ນ້ອງ ສອງສາມຕົ້ນ. ເຊັ່ນເກົ່າເຊັ່ນເຄີຍ ໃຈກ້າອອກມາແລ້ວກໍປັກດຳ ປັກດຳແລ້ວກໍມາເອົາໂຕໃຈໄວ້. ດຳນາຍາມມື້ເຊົ້າພີ່ນ້ອງ ສອງສາມຄົນ. ຍາມມື້ສວຍເດ້ສະ. ຍາມມື້ສວຍບໍ່? ຍາມມື້ສວຍດຳຈັກຄົນ? ຍາມມື້ສວຍນັ້ນ ດຳກັບແມ່ນ້ອງວິສອງຄົນພີ່ນ້ອງເອີຍ. ຍາມມື້ເຊົ້ານະດຳສອງສາມຄົນ ຍາມມື້ສວຍນັ້ນ ດຳສອງຄົນກັບແມ່ນ້ອງວິ. ພໍ່ນ້ອງວິໄປຈູບນ້ຳ. ພໍ່ນ້ອງວິນະໄປຈູບນ້ຳພີ່ນ້ອງເອີຍ ໄປສູບນ້ຳຂຶ້ນມາແຕ່ຫ້ວຍ. ສາວລາວບໍ່ໄດ້ຕອບເມັ້ນກໍຢ່າເພິ່ງຄຽດ ຢ່າເພິ່ງຮ້າຍເດີພີ່ນ້ອງເອີຍ. ສາວລາວຍາກດຳນາ ມືເປື້ອນ ກໍເລີຍຕອບເມັ້ນບໍ່ໄດ້ພີ່ນ້ອງເອີຍ. ຂໍອຳລາພາຈາກພີ່ນ້ອງພຽງເທົ່ານີ້ແຫຼະເນາະ. ຝາກກົດໄລ ກົດແຊ ກົດຕິດຕາມໃຫ້ສາວລາວແດ່ເດີ. ບາຍບາຍ.